ທຸກຄົນ ມື້ນີ້ຂ້ອຍຈະມາເລົ່າເລື່ອງໜຶ່ງສູ່ຟັງ. ມັນເປັນເລື່ອງທີ່ເກີດດົນແລ້ວແຫຼະ ແຕ່ 1980 ປາຍພຸ້ນແຫຼະ. ກໍຄືມີຄອບຄົວໜຶ່ງເນາະ ເປັນເລື່ອງທີ່ຄົນຫົດຫູ່ເລີຍ. ຜູ້ເປັນພໍ່ຫັ້ນນະ ເປັນສະຖາປະນິກກ່ຽວກັບເຮືອນ ຄົນກ່ຽວກັບອອກແບບເຮືອນນີ້ແຫຼະ. ລາວກໍໄດ້ອອກແບບເຮືອນທີ່ວ່າຢູ່ເອົາເອງຕາມປົກກະຕິເນາະ. ລາວມີລູກສາວຢູ່ສອງຄົນ ແລ້ວລູກສາວຫັ້ນນະ ແບບຜູ້ທີສອງນະ ເປັນຄ່ອນຂ້າງຈະເປັນໄວລຸ້ນເນາະ. ກໍຄືເຮົາຮູ້ແຫຼະ ໄວລຸ້ນນະ ຈະມີຄວາມຕໍ່ຕ້ານພໍ່ແມ່ ຈະມີຄວາມຕໍ່ຕ້ານພໍ່ແມ່ຢູ່ແລ້ວ. ກະລູກສາວລາວນະມັກຜິດກັບລາວ ບໍ່ຄ່ອຍແບບຟັງຄວາມພໍ່ ບໍ່ຄ່ອຍຟັງຄວາມຫຍັງຊະເນາະ. ແລ້ວມື້ໜຶ່ງຫັ້ນນະ ຫຼັງຈາກລູກສາວຜູ້ທຳອິດລາວນະແຕ່ງງານອອກໄປແລ້ວ ລູກສາວຜູ້ທີສອງຫັ້ນແມ່ນລາວກໍຢາກໃຫ້ຢູ່ບ້ານກັບລາວຫັ້ນແຫຼະ ແຕ່ວ່າລູກສາວຜູ້ທີສອງແບບວ່າຜິດກັບພໍ່ ເພາະວ່າຢາກຂໍອອກໄປຢູ່ນອກ ຢາກຂໍໄປຢູ່ນຳແຟນຫຍັງຕ່າງໆ ໄປຢູ່ຕ່າງລັດຫຍັງຊີ້ນະ ໄປຮຽນແລ້ວກໍໄປຢູ່ນຳແຟນຊີ້ນະ. ແລ້ວມື້ຕໍ່ໆມານະ ລູກສາວຜູ້ທີສອງນະຫາຍໂຕໄປ ລູກສາວຜູ້ທີສອງຫາຍໂຕໄປ. ລາວຫາຍໂຕໄປກໍຍ້ອນວ່າຖືກພໍ່ຜູ້ນີ້ນີ້ນະ ລາວເປັນສະຖາປະນິກເນາະ ລາວຈະອອກແບບເຮືອນແບບທີ່ວ່າພິເສດເລີຍ ລໍ້ລົງໄປໃນຫ້ອງໃຕ້ດິນ ກໍຄືລໍ້ລູກສາວລົງໄປໃນຫ້ອງໃຕ້ດິນວ່າໃຫ້ໄປເກັບເຄື່ອງຊ່ວຍພໍ່ຫຍັງຊີ້ນະ ເອົາເຄື່ອງຊ່ວຍພໍ່ເນາະ. ຫຼັງຈາກນັ້ນລາວກໍຂັງລູກສາວລາວຫັ້ນນະ ຢູ່ໃນຫ້ອງໃຕ້ດິນຫັ້ນນະ ເປັນເວລາ 24 ປີ. ກໍຄືໃນ 24 ປີນະ ໃນ 24 ປີນະ ລາວໄດ້ເຮັດການລ່ວງລະເມີດທາງເພດລູກສາວລາວ ແລ້ວກໍຕົບຕີທໍລະມານຫຍັງຕ່າງໆແຫຼະ ແລ້ວກໍຂັງໄວ້ໃນຫ້ອງຫັ້ນເນາະ. ກໍຄືວ່າເອົາອາຫານ ເອົານັ້ນເອົານີ້ມາໃສ່ຊີ້ ມາໃຫ້ກິນຊີ້ນະ. ໃນ 24 ປີເນາະ ລູກຜູ້ທຳອິດທີ່ເກີດ ອັນຈາກລູກສາວນີ້ນະ ກັບພໍ່ຜູ້ນີ້ນີ້ນະ ທີ່ວ່າລ່ວງລະເມີດທາງເພດລູກສາວຕົວເອງນີ້ນະ ກໍຖືກຂັງໄວ້ນຳແມ່ຄືກັນ. ກໍຄືລາວມີລູກຢູ່ເຈັດຄົນເນາະ ສາມຄົນຫັ້ນນະ ແມ່ນຖືກເອົາຂຶ້ນມາລ້ຽງຢູ່ເທິງດິນ. ກໍຄືວ່າລາວຫັ້ນນະໄດ້ປອມແປງລາຍມືລູກລາວ ອາດຈະປອມແປງ ຫຼືວ່າບັງຄັບໃຫ້ລູກຂຽນກໍບໍ່ຮູ້ແຫຼະ ຂຽນໃສ່ກະຕ່າຫັ້ນເນາະ ວ່າລູກຫັ້ນແມ່ນແບບມີຄວາມສຸກດີຊີ້ນະ ບໍ່ໄດ້ເດືອດຮ້ອນຫຍັງຕ່າງໆ ແຕ່ວ່າຢາກໃຫ້ພໍ່ແມ່ຫັ້ນລ້ຽງລູກຊ່ອຍຊີ້ນະ. ແລ້ວຫຼັງຈາກນັ້ນກໍຈະເອົາກະຕ່າເດັກນ້ອຍນະ ໃສ່ກະຕ່າ ແລ້ວກໍເອົາໄປໄວ້ໜ້າບ້ານ. ກໍຄືເມຍລາວເນາະ ຫຼືວ່າແມ່ຂອງລູກສາວທີ່ຖືກລ່ວງລະເມີດນະ ມາເຫັນກະຕ່າ ແລ້ວກໍເຂົ້າໃຈວ່າລູກສາວນະ ເອົາຫຼານມາຝາກ ເອົາຫຼານມາຝາກໄວ້ໃຫ້ລ້ຽງວ່າຊັ້ນຊະ. ແລ້ວລາວກໍລ້ຽງ ກໍຄືລ້ຽງຫຼານສາມຄົນ ແບບແຕ່ລະທຸກໆປີ ຫຼືທຸກໆ 2 ປີ ຈະມີເດັກນ້ອຍມາຊີ້ນະ ແລ້ວລາວກໍຮັບລ້ຽງ ແລ້ວລາວກໍຮັບລ້ຽງສອງສາມຄົນນັ້ນ. ຫຼັງຈາກຮັບລ້ຽງແລ້ວເນາະ ສາມຄົນທັງລຸ່ມນະ ທີ່ຢູ່ໃຕ້ດິນນະ ກໍຄືຢູ່ນຳແມ່ ກໍຖືກຂັງເປັນເວລາ 24 ປີຄືກັນ. ແລ້ວຄົນໜຶ່ງນະ ຜູ້ທີ່ ບໍ່ແນ່ໃຈວ່າຜູ້ທີຫ້າ ຫຼືຜູ້ທີເຈັດແຫຼະ ທີ່ວ່າເກີດມາປະມານສອງສາມມື້ນະ ເສຍຊີວິດ. ເວລາເສຍຊີວິດນະ ພໍ່ລາວນະ ກໍຄືເຜົາຢູ່ໃນຫ້ອງທີ່ຂັງເຂົາເຈົ້າເລີຍ ເພາະວ່າຢູ່ໃນຫ້ອງທີ່ຂັງນະ ມັນຈະມີແບບເຕົາເຜົາຟືນເຜົາຖ່ານຫຍັງຊີ້ນະ ທີ່ວ່າເຮັດໃຫ້ເຂົາເຈົ້າແບບບໍ່ໜາວບໍ່ຫຍັງ. ແລ້ວເລື່ອງມັນແດງຂຶ້ນມາ ກໍຄືວ່າມີລູກສາວລາວຜູ້ໜຶ່ງນະ ລາວບໍ່ສະບາຍ ບໍ່ສະບາຍ ແລ້ວພໍ່ນີ້ນະ ເອົາໄປໂຮງໝໍ. ເວລາເອົາໄປໂຮງໝໍແລ້ວເນາະ ແພດເພິ່ນຈະໃຫ້ເຊັນວ່າຜູ້ໃດເປັນພໍ່ ຜູ້ໃດເປັນແມ່ ກໍຄືເຂົາຢືນຢັນວ່າຈະໃຫ້ເຊັນ ໃຫ້ແມ່ນະມາເຊັນຮັບຮອງ ເຂົາຈັ່ງຊິເຮັດການປິ່ນປົວ. ເພາະວ່າປົກກະຕິຫັ້ນ ທຳອິດຫັ້ນ ພໍ່ຕູ້ນີ້ນະ ຜູ້ເປັນພໍ່ນີ້ນະ ຜູ້ລ່ວງລະເມີດທາງເພດນີ້ນະ ຈະເຊັນໃຫ້ອັນເດັກນ້ອຍທີ່ເອົາໄປໂຮງໝໍນະເອງ ແຕ່ວ່າເຂົາວ່າຕ້ອງໃຫ້ແມ່ມາເຊັນຢ່າງດຽວ ຕ້ອງໃຫ້ແມ່ຮັບຮູ້. ລາວກໍເລີຍວ່າຈຳເປັນຕ້ອງໄດ້ເອົາລູກສາວລາວຜູ້ຂັງ 24 ປີນີ້ນະ ມາເຊັນຮັບ ແບບວ່າເປັນແມ່ຫຍັງຊີ້ນະ. ແລ້ວຫຼັງຈາກນັ້ນຜູ້ນັ້ນອອກມາໄດ້ ມາຮອດໂຮງໝໍແລ້ວເນາະ ລາວກໍສົ່ງສັນຍານໃຫ້ແພດຫັ້ນນະ ເອີ້ນຕຳຫຼວດເອີ້ນຫຍັງມາ ແລ້ວກໍມາຈັບເອົາພໍ່ຕົວເອງນີ້. ແລ້ວພໍ່ລາວກໍໄດ້ອັນແບບ ຫຍັງເຂົາເອີ້ນ ພໍ່ລາວກໍໄດ້ຮັບສາລະພາບວ່າຊັ້ນຊະ ໂດຍທີ່ວ່າຜູ້ເປັນພໍ່ນະ ເປັນຫຍັງຈັ່ງເຮັດແບບນີ້ເນາະ ກໍຄືລາວມີປົມ ຍ້ອນກັບໄປລາວເລົ່າປົມຕອນຍັງນ້ອຍເນາະ ລາວມີປົມກໍຄືວ່າລາວຖືກແມ່ຕົວເອງຫັ້ນນະ ທຳຮ້າຍຮ່າງກາຍ ແລ້ວກໍຂັງຕະຫຼອດ ແຕ່ວ່າບໍ່ໄດ້ຂັງເປັນ 24 ປີ ບໍ່ໃຫ້ຕິດຕໍ່ໂລກພາຍນອກ ຄືລາວຂັງລູກສາວລາວເດ້ ກໍໃຫ້ຕິດຕໍ່ ໃຫ້ໄປໂຮງຮຽນ ໃຫ້ມີການສຶກສາ ແຕ່ວ່າມື້ໃດທີ່ວ່າອາລົມບໍ່ດີບໍ່ຫຍັງຕ່າງໆ ກໍຈະມີການທຸບຕີທຳຮ້າຍຫຍັງຊີ້ນະ. ແລ້ວຍິ່ງໄປກວ່ານັ້ນເນາະ ເຂົາເຈົ້າມາຄົ້ນພົບອີກວ່າ ພໍ່ນີ້ນະ ຜູ້ຊາຍຜູ້ນີ້ນີ້ນະ ເຮັດຫ້ອງໃຕ້ຫຼັງຄາ ແຕ່ວ່າທັງເມຍທັງລູກບໍ່ມີໃຜຮູ້ເລີຍວ່າຫ້ອງໂຕນັ້ນມັນມີ. ລາວເຮັດຫ້ອງໃຕ້ຫຼັງຄາ ແລ້ວລາວເອົາແມ່ລາວທີ່ວ່າໃນໄວຊະລານະ ຂຶ້ນໄປຂັງໃນຫ້ອງໃຕ້ຫຼັງຄາຫັ້ນ ລາວໃຫ້ອົດເຂົ້າອົດນ້ຳລະຕາຍ ແລ້ວລາວກໍກໍ່ອິດກໍ່ຫຍັງໂບກໄວ້ ກໍຄືບໍ່ມີໃຜຮູ້ວ່າແມ່ລາວຕາຍຢູ່ເທິງເຮືອນຫັ້ນເລີຍ. ແລ້ວຫຼັງຈາກພໍ່ຕູ້ນີ້ຖືກຈັບເນາະ ຜູ້ເປັນພໍ່ຖືກຈັບນີ້ນະ ປະມານບໍ່ຮອດ 2 ປີ ແລ້ວລາວກໍເສຍຊີວິດ ຜູ້ເປັນພໍ່ນີ້ນະ ຜູ້ທີ່ວ່າລ່ວງລະເມີດນີ້ນະ. ຫຼັງຈາກນັ້ນລູກສາວຂອງລາວເນາະ ກໍໄດ້ແຕ່ງງານນຳຕຳຫຼວດ ຕຳຫຼວດຜູ້ທີ່ວ່າມາຊ່ອຍ ຜູ້ທີ່ວ່າແລ່ນເລື່ອງຄະດີເລື່ອງຫຍັງໃຫ້ນະ ລາວກໍໄດ້ແຕ່ງງານກັບຜູ້ນັ້ນ ແລ້ວກໍໃຊ້ຊີວິດຢ່າງມີຄວາມສຸກ. ອັນນີ້ກໍເປັນເລື່ອງໜຶ່ງທີ່ວ່າຂ້ອຍຟັງແລ້ວແບບມັນຫົດຫູ່ ມັນເປັນເລື່ອງທີ່ເກີດແຕ່ດົນແລ້ວແຫຼະ ຫຼາຍຄົນກໍອາດຈະໄດ້ຟັງຄລິບຈາກອັນໄທແລ້ວແຫຼະ ແຕ່ວ່າເຮົາກໍເອົາມາເລົ່າຄືນເນາະ ກໍແບບຫົດຫູ່ ຄ່ອນຂ້າງຫົດຫູ່ວ່າຜູ້ເປັນພໍ່ນະ ທີ່ວ່າພາຍນອກເນາະ ທຸກຄົນແບບເຄົາລົບນັບຖື ແຕ່ວ່າບໍ່ມີໃຜຮູ້ເລີຍວ່າພາຍໃນລາວຈະເປັນຄົນແບບນັ້ນຫັ້ນນະ ທີ່ວ່າກັກຂັງລູກສາວຕົວເອງໄດ້. ກໍມີປະມານນີ້ສຳລັບເລື່ອງ. ທີ່ຈິງເລື່ອງມັນດາກກວ່ານີ້ອີກ ແຕ່ວ່າເຮົາພະຍາຍາມເລົ່າໃຫ້ມັນຊອບໆເຂົ້າ ເພາະວ່າຫຼັງຈາກຂ້ອຍໄດ້ຟັງເລື່ອງນີ້ນະ ຂ້ອຍກໍຈິດຕົກໄປຮອດສອງສາມມື້ພຸ້ນເດ້. ກໍມີປະມານສ່ຳນີ້.